ຈາກພີ້ດອກ. ເອີ ມັນຂວາງທາງອີກ. ໂອ້ຍ ເຮົາຈຸດສັ່ນນີ້. ໂອ້ຍ ໄຟມັນບໍ່ເຫັນເອີຍ. ກວ່າລົດນີ້ໃຫຍ່ມັນໄປຕັກທົ່ງນີ້. ໂອ້ຍ ເຮັດນີ້ ເຮົາໂທດແລ້ວ ວັນນີ້ເກືອບຈະໄໝ້ເຮືອນອີ່ຫຼ້າ ຍັງມັນຈົນດຳໝົດຝານະ. ເຮົາຈົນຢ້ານໄຟປີນີ້ ເຮົາຄິດວ່າມັນບໍ່ຄວາມໄປພຸ້ນນະ. ເຮົາບໍ່ຄິດ ມັນບໍ່ຫຼາຍປານໃດ ເຫັນບໍ່? ມັນກໍບໍ່ໄດ້ໃຫຍ່ເນາະ. ບໍ່ໄດ້ໃຫຍ່ ແມ່ນບໍ່? ມັນກວ້າງ ເຮົາກໍຢ້ານ ເບິ່ງ ໝົດເລີຍນະ. ພາກນັ້ນກໍໝົດເລີຍ ມັນໄໝ້ຫຼາຍ. ເຂົາມາຊ່ອຍ ຄັນບໍ່ໄດ້ຊ່ອຍ ໂອ້ຍ ຊ່ອຍກັນອັນຕີນີ້ແຫຼະເນາະ. ແມ່ນ ເຂດນ້ອງມາມື້ຊືນນີ້ ໂອ້ຍ ຈົນບໍ່ໃຫ້ເອົາໄວ້ເດີ ລົດຢູ່ໃນເດີ່ນກົງມີນະ ບໍ່ໃຫ້ເອົາໄວ້ແລ້ວ ໃຫ້ໄປຢູ່ບ່ອນອື່ນ. ຄ່ອຍຄ່ຳລົງແລງ ພີ່ນ້ອງເອີຍ. ພໍດີວ່າມື້ເຊົ້ານີ້ເນາະ ໄປຫາລາວຢູ່ເຮືອນເນາະ ກະອັນນ່າ ລະມຸງຫຼັງຄາ ພີ່ນ້ອງເອີຍ. ມື້ວານນີ້ລາວວ່າລາວຈູດໄຮ່ເນາະ ວ່າເພິ່ນຮູ້ວ່າໄຮ່ລາວນີ້ຮອດໃສ ຮອດໃສ ລາວຊິປູກຫຍັງ ພີ່ນ້ອງເອີຍເນາະ. ໂດຍ ໂອ້ ເຮົາຈົນສັ່ນ ຈົນສັ່ນ. ອັນນີ້ບໍ່ ອັນຈູດວານນີ້ນະ? ແມ່ນ ເບິ່ງຈົນໝົດເລີຍ ກ້ວຍຫອມ. ເອົາໜີບໄມ້ກ່ອນເນາະ ມາເອົາໜີບໄມ້ກໍໄດ້. ໂອ້ຍ ເບິ່ງ ໄປເອົາເມຍເຮົາກິນນີ້ ລາວໄປຖືໄຮ່ບ່ອນນີ້. ເອີ ອັນນີ້ບໍ່ ອັນໄຮ່ເຈົ້າຈູດວານນີ້ນະ? ແມ່ນ. ປ້າ ຈູດແບບໃດນີ້ນະ? ໂອ້ ເຮົາຈົນຢ້ານເນາະ ຈົນສັ່ນຢູ່ນີ້. ນີ້ມັນຢ້ານມັນລາມໝົດເລີຍນີ້. ເອີ ລະເຮັດໄດ້ ກ້ວຍປານນີ້ເຮົາເຮັດໄດ້ບາດນີ້ ມັນຊິຄືນຢູ່ບໍ່ນີ້? ຄືນຢູ່ ແຮງງາມອີກ. ງາມບໍ່? ໂດຍ ເດືອນ 6 ນີ້ແຮງງາມ ແຕ່ມັນໄໝ້ໝົດແລ້ວໂຕນີ້. ແຕ່ຂອງອ້າຍນ້ອງເຮົາເອງບໍ່ເປັນຫຍັງດອກ. ເປັນຫຍັງເນາະ. ໂດຍ ເປັນຟືນເຮົາໃຊ້ເຂົາແຫຼະ. ມັນລວບແຮງເນາະ. ແມ່ນ. ອຶບ ອຶບ ເບິ່ງ ເບິ່ງ ພີ່ນ້ອງເອີຍ. ອຶບ ຂຶ້ນໄດ້ບໍ່ນີ້? ໄດ້. ໂອ້ ນີ້ຖາງສອງຄົນບໍ່ນີ້? ໂດຍ. ອຶບ ເມຍເຮົາມາ ເມື່ອກີ້ນີ້ມາແຕ່ນີ້ແຫຼະ ເພິ່ນລະຮືແຕ່ເທິງນະ. ເອີ ອັນນີ້ຕ້ອງເກັບອີກບໍ່ນີ້? ແມ່ນ ຍັງເກັບອີກ. ອໍ ໂຕ ພຸ້ນ ຈົນຮອດພຸ້ນ ເກືອບຈະໄໝ້ໝົດນັ້ນ ເຫັນໄໝນັ້ນ. ໂອ້ ເຮົາໂທດແລ້ວ ເກືອບແລ້ວ 10 ປີ 20 ປີໄປແລ້ວ ເຮົາຈົນສັ່ນຢູ່ນີ້. ໂອ້ຍ ອັນບ່ອນນີ້ນີ້ດິນໃຜນີ້ນະ? ເອີ ດິນເຮົາ. ເອີ ເອີ ຊິປູກກ້ວຍຈັກງາມຈັກບໍ່ງາມ ແຕ່ເຂົ້າມັນບໍ່ງາມແລ້ວ. ເຂົ້າ ເຂົ້ານີ້ບໍ່ໄດ້ປູກບໍ່? ປູກ ປູກຢູ່ ແຕ່ຈັກງາມຈັກບໍ່ງາມ. ເອີ ດິນເຂົາຖົມເອົານະ. ອັນນີ້ນະ? ແມ່ນ. ຕະກີ້ມັນເປັນດິນແບບໃດນີ້ນະ? ຕະກີ້ດິນທຳມະຊາດຢູ່ນີ້ ເຂົາເຮັດທາງຕະກີ້ເດ້ ມີແຕ່ຫີນໝົດ. ອໍ ໂອ້ ໄຟນີ້ມັນໃຫຍ່ ມັນມານີ້ ມັນມາໂຕນີ້. ໂອ້ ເຮົາຈົນສັ່ນ ຈົນໝົດເລີຍກ້ວຍນະ ເນາະ. ເກືອບທັງເຮືອນ. ອັນນັ້ນມັນລາມຂຶ້ນບໍ່ໂຕນັ້ນກະ? ເອີ ແມ່ນໝົດ ລາມ ມັນມາລາມເລີຍ. ເຮົາຈູດແຕ່ພຸ້ນ ເຮົາຈູດແຕ່ລົມພຸ້ນ ແຕ່ຫ້ວຍພຸ້ນ ແລ້ວເຮົາມາພີ້. ບັດນີ້ຈັກຄົນມາຊ່ອຍກັນນີ້? ອັນນີ້ ໂອ້ ຫຼາຍຄົນ ພໍ່ແຊງແດ່ ໂອ້ ກວ່າ 10 20 ຄົນເຂົ້າມາຊ່ອຍ. ບໍ່? ແມ່ນ. ອໍ ໂຕເນາະ ແນວຝົນມັນຍັງບໍ່ລົງເດ້ ໂດຍ ໄຟມັນແຮງ ມັນລຸກນີ້ ໂອ້ຍ ຈົນເຮົາບໍ່ທັນປົບ ພຸ້ນ ເຮົາປົບລົງປ່າພຸ້ນ. ເຮົາບໍ່ໄດ້ໄປອີກ ກຳທາງແຄມຫ້ວຍນະ ເຮົາບໍ່ທັນຊ້ຳ ບໍ່ທັນ ເຮົາກໍຈູດສອງບ່ອນ ມັນກໍໄວເລີຍ ມັນລວບ ລວບ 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 ມັນລົມແຮງເນາະ. ແມ່ນ. ແລ້ວຝັ່ງນັ້ນຂອງໃຜຊະ? ຝັ່ງນັ້ນຂອງອີຫຼ້າ. ເອີ ຈູດພ້ອມກັນເລີຍບໍ່? ແມ່ນ ເຮົາຈູດກ່ອນ ລາວຈູດນຳຫຼັງ. ລາວຈອດຈູດມື້ວານນີ້ ເຮົາມື້ຊືນນີ້ເຮົາ. ອັນນີ້ຫາກະຖາງປີແລກບໍ່? ແມ່ນ ຊິປູກກ້ວຍນະ ຈັກງາມຈັກບໍ່ງາມ ແຕ່ເຂົ້າມັນບໍ່ງາມແລ້ວ ມີແຕ່ດິນແບບນີ້. ແຕ່ກ່ອນຍັງບໍ່ເຄີຍປູກຫຍັງເທື່ອ? ຍັງ. ຄາວນີ້ແດນເຂົາ ແຕ່ກ່ອນມັນເປັນທາງໄປໃສນີ້? ໂອ້ ເປັນທາງ ເປັນທາງແຕ່ກີ້ເດ້. ຮະ? ອັນນັ້ນທາງໄມ້ນະ ທາງຂົນເອົາໄມ້ເດ້. ແມ່ນ ນີ້ທາງເຂົາແຕ່ສົງຄາມແຕ່ກີ້ ໄດ້ຍິນພໍ່ເຮົາເວົ້າວ່າ ທາງແຕ່ກີ້ເຂົາຫຼີກ ບ່ອນນີ້ໄດ້ຂົວເດ້. ຮະ ມີຂົວບໍ່? ມີຂົວເດ້ນີ້ ຂົວເກົ່ານີ້? ແມ່ນ ແບບທາງແຕ່ກີ້ນະ ແຕ່ເຮົາຍັງບໍ່ທັນເກີດນະ. ອໍ ເຮົາເອີຍ ຍັງບໍ່ຮູ້ຈັກຊ້ຳ. ນີ້ ໂອ້ ນີ້ມີຫີນໝົດນ້ອງເອີຍ ເຮົາສັກໄຮ່ບໍ່ເປັນເລີຍນີ້ ເນາະ. ມີເຮົາຈະປູກກ້ວຍ ເບິ່ງລຸ່ມນີ້ໄດ້ຢູ່ໜ້ອຍໜຶ່ງນະ. ນີ້ຂົວແລ້ວເດ້ ເຫັນ ນີ້. ອໍ ກະປູກເຂົ້າມັນບໍ່ໄດ້ແລ້ວແບບນີ້. ໂອ້ ໝ່ອງຂີ້ດິນດານນີ້ເປັນຂົວເກົ່າບໍ່? ແມ່ນ. ອັນດິນເປັນຊັ້ນເປັນຊັ້ນຫັ້ນນະ? ເອີ ແມ່ນ ເຂົາກໍ່ແຕ່ກີ້ເຮັດຂົວ. ອໍ ປູກເຂົ້າມັນບໍ່ງາມ. ບ່ອນນີ້ນີ້ຄືກໍ່ເປັນຊັ້ນ ເປັນຂົວເກົ່າ. ແມ່ນ. ຂົວຕັ້ງແຕ່ຄາວສົງຄາມ. ແມ່ນ. ຄາວສົງຄາມມີຂົວຢູ່ນີ້ເນາະ. ແມ່ນ. ທາງອັນນີ້ ໂອ້ ຍັງເປັນຊັ້ນເປັນຊັ້ນຢູ່ເນາະ ໃສ່ປູນ ໃສ່ບັກຂີ້ດິນດານເນາະ ເຮົາກໍເນາະ ຈູດທາງນີ້ ເຮົາກໍປົບພຸ້ນທາງພຸ້ນ ປົບທາງນີ້ບໍ່ໄດ້ແລ້ວນີ້. ໄຟມັນແຫ້ງ ເບິ່ງໝົດເລີຍ ເຮືອນອີ່ຫຼ້າກ້ວຍ ພໍ່ຕັງແມ່ຕັງຈິງກໍໝົດ ກ້ວຍອີ່ຫຼ້າ ເບິ່ງກົກໝາກພ້າວກໍໃກ້ຈະຮອດເຮືອນ ຈົນໄໝ້ໝົດເລີຍປາຍມັນ. ມັນໄປຈາກພີ້ດອກ. ເອີ ມັນຂວາງທາງອີກ. ໂອ້ຍ ເຮົາຈຸດສັ່ນຢູ່ນີ້. ໂອ້ຍ ໄຟມັນບໍ່ເຫັນເອີຍ ກວ່າລົດນີ້ໃຫຍ່ມັນໄປແຕ່ທົ່ງນີ້. ໂອ້ຍ ເຮັດນີ້ນີ້ ເຮົາໂທດແລ້ວ ວັນນີ້ເກືອບຈະໄໝ້ເຮືອນອີ່ຫຼ້າ ຍັງມັນຈົນດຳໝົດຝານະ. ເຮົາຈົນຢ້ານໄຟປີນີ້ ເຮົາຄິດວ່າມັນບໍ່ຄວາມໄປພຸ້ນນະ. ເຮົາບໍ່ຄິດ ມັນບໍ່ຫຼາຍປານໃດ ເຫັນບໍ່? ມັນກໍບໍ່ໄດ້ໃຫຍ່ເນາະ. ບໍ່ໄດ້ໃຫຍ່ ແມ່ນບໍ່? ມັນກວ້າງ ເຮົາກໍຢ້ານ ເບິ່ງໝົດເລີຍນະ ພາກນັ້ນກໍໝົດເລີຍ ມັນໄໝ້ຫຼາຍ ເຂົາມາຊ່ອຍ ຄັນບໍ່ໄດ້ຊ່ອຍ ໂອ້ຍ ຊ່ອຍກັນອັນຕີນີ້ແຫຼະເນາະ. ແມ່ນ ເຫັນນ້ອງມາມື້ຊືນນີ້ ໂອ້ຍ ຈົນບໍ່ໃຫ້ເອົາໄວ້ເດີ ລົດຢູ່ໃນເດີ່ນກົງມີນະ ບໍ່ໃຫ້ເອົາໄວ້ແລ້ວ ໃຫ້ໄປຢູ່ບ່ອນອື່ນ. ລົມມັນປິວລົງ. ໂອ້ ເນາະ ຢ້ານ ເປັນຕາຢ້ານນີ້ ໂອ້ຍ ກົກໝາກພ້າວຈົນຖືກໝົດເລີຍ ຈົນໄໝ້ໝົດ. ຈົນລົດຈົນໄປບໍ່ໄດ້ເລີຍ ຈົນມືຕຸບ ໂອ້ຍ ເປັນຕາຢ້ານອີ່ຫຼີ. ໂດຍ ບັດນີ້ນີ້ມີແຕ່ຊິມາຕັດອັນພວກໄມ້ນີ້ອອກອີກບໍ່? ແມ່ນ ເອີ ເຮົາຍັງຕັດຢູ່ນີ້. ມື້ອື່ນມື້ຮືຊິຕັດຢູ່. ເອົາຈັກລະວ່າຕັດ? ບໍ່ ຕັດມືແຫຼະ. ຕັດເອົາໃສ່ມື. ເອົາເລື່ອຍເນາະ. ແມ່ນ. ເລື່ອຍ. ບໍ່ ເອົາມືໃສ່ຕັດ ເອົາພ້າ. ພ້ານີ້. ແມ່ນ. ເລື່ອຍມັນບໍ່ມີນີ້. ຕອນຕັດມັນຕົ້ນມັນນີ້ເອົາຈັກລະວ່າ? ນີ້ ຕອນ ເອີ ນີ້ລາວຊອຍນະ ລາວບັນກະດັບມາຊອຍນີ້. ອໍ ເຮົາຕັດພ້າບໍ່ໄດ້. ມັນໃຫຍ່ເນາະ. ແມ່ນ ພ້າມັນບໍ່ເຂົ້າ. ນີ້ເຮົາກໍ ມັນໃຫຍ່ນີ້ເຮົາໄວ້ເຮັດຟືນເນາະ. ແມ່ນ ຕັດເອົາຟືນ. ເຮັດຟືນໄດ້ເບິດ. ໃຫ້ນ້ອງຂໍແດ່ ໃຫ້ເອົານຳກັນນະ. ລາວບໍ່ມີຟືນ ຫາພ້ອມກັນເອົາ. ເບິ່ງລົມນີ້ນີ້ ປູກເຂົ້າຊິໄດ້ຢູ່. ໄດ້ກໍມັນບໍ່ຫຼາຍດອກ. ມັນ ເຮົາປູກເຂົ້ານ້ຳຊິບໍ່ຖ້ວມບໍ່ແຖວນີ້? ບໍ່ ບໍ່ຖ້ວມດອກ. ເອົ້າ ເວລານ້ຳຂຶ້ນເນາະ. ມັນກໍພຽງນີ້ແຫຼະ. ອໍ ໄດ້ຢູ່ເນາະ ແຖວເທິງ. ໄດ້ແຕ່ບໍ່ຫຼາຍດອກ. ເອີ ແຖວເທິງນີ້ຊິປູກກ້ວຍ. ເອີ ຊິປູກກ້ວຍຢູ່ນີ້ ເບິ່ງກ້ວຍອີ່ຫຼ້າງາມຢູ່ນັ້ນນະ ຊິປູກກ້ວຍຊິຖາກ ແຕ່ເຂົ້າມັນບໍ່ງາມຢູ່ແລ້ວນີ້. ປີໜ້າ ໂອ້ ແຮງອຸດແລ້ວ ຕາຍແລ້ວ. ຊິປູກບ່ອນດຽວນີ້ບໍ່? ແມ່ນ. ປີນີ້ນະ. ປູກແລ້ວ ແຕ່ກີ້ກໍປູກແລ້ວສອງສວນແລ້ວ. ເງິນນ້ອງຈະມາໃຫ້ນະ ເຮົາຈະຊື້ນ້ຳມັນຈະໄປຕັດນີ້ ຈະປູກໃໝ່ນີ້. ບໍ່ ອັນເຂົ້ານີ້ຊິມີແຕ່ບ່ອນດຽວນີ້ບໍ່? ແມ່ນ ມີແຕ່ບ່ອນດຽວນີ້ເຂົ້າ. ອໍ ບໍ່ມີແລ້ວບ່ອນອື່ນເນາະ. ແມ່ນ. ອັນນີ້ຈະປູກບໍ່ໄດ້ແລ້ວນີ້ ຈະເຮົາປູກລອງເບິ່ງ ເຮົາປູກປະຢູ່ນີ້ ງາມບໍ່ງາມກໍຢ່າ ແຕ່ມັນບໍ່ງາມແລ້ວ ມີແຕ່ຫີນໝົດນີ້ ມີແຕ່ສະໝັງໝົດເນາະ ຕາມເບິ່ງນີ້ ມີສະໝັງໝົດ ຫີນໝົດ. ອັນນີ້ມັນເວົ້າງ່າຍມັນເປັນຂົວ. ແມ່ນ. ແຕ່ສະໄໝສົງຄາມ. ເປັນທາງນະ. ເປັນທາງ. ທາງເຮົາປູກບໍ່ໄດ້ ແຕ່ເຮົາ ທາງນີ້ກໍເປັນຊັ້ນຄືກັນບໍ່? ແມ່ນ. ຊັ້ນເປັນກໍ່ຄືກັນບໍ່ເນາະ? ບໍ່ມີດິນທາງ ທາງ. ເບິ່ງກ່ອນ. ເບິ່ງເດີ ຂ້ອຍໄປເດີ. ອໍ ໂອ້ ທາງນີ້ກໍເປັນຊັ້ນ ເປັນກໍ່ຄືກັນເນາະ. ແຕ່ວ່າກໍ່ແຕ່ເຫິງເດ້ ມັນກໍເລີ່ມຜຸພັງ. ທາງລຸ່ມນີ້ປູກກ້ວຍໄດ້ຢູ່ ປູກເຂົ້າໄດ້ຢູ່ນີ້ ໄດ້ແຕ່ມັນບໍ່ຫຼາຍດອກ. ຄ່າໂຕນີ້ເຂົ້າມັນບໍ່ໄດ້ນີ້ ມີແຕ່ຫີນໝົດ. ແຕ່ນີ້ໄດ້ຢູ່ນີ້ ເນາະ. ນີ້ ໄດ້ນີ້. ຈັກໜ່ອຍນີ້ຝົນຕົກລົງມາ ໜໍ່ໄມ້ເນາະ ຊິອອກເນາະ. ແມ່ນ. ໜໍ່ໄມ້ໄລ່ເດ້ນີ້ເນາະ. ເອີ ໄດ້ເດີ ໄມ້ໄລ່ ຄັນຝົນຕົກມັນອາທິດໜຶ່ງແລ້ວມັນອອກ. ໂດຍ ຝົນຕົກປະມານອາທິດໜຶ່ງນີ້ ຊ່ຳຊິກິນໜໍ່ໄມ້. ເອີ ມັນອອກ ຊິເອົາໃຫ້ດອກ. ໂດຍ. ໃຫ້ເມຍເຮົາກໍມາເອົາໃຫ້. ມີແຕ່ວ່າຊີນເຮັດເປັນຟືນ ແລ້ວກໍກອງໄວ້ ແມ່ນ ຈູດແດ່ນີ້ເນາະ. ແມ່ນ. ອັນນີ້ກ້ວຍໃຜຈະປູກກ່ອນນີ້? ນີ້ປູກກ້ວຍແມ່. ອໍ ກ້ວຍແມ່ແຕ່ກີ້. ອັນນີ້ຈະປູກເຂົ້າໄດ້ບໍ່ໄດ້ ເຂົ້າກໍມັນບໍ່ງາມນະ ດິນຊາຍນະ. ອັນນີ້ລະປູກແບບວ່າເຮົາຈະ ດິນໃຜດິນມັນ ໃຫ້ກະເທີນເຮົາຈະທາງຊະ ແຄມທາງ. ຝັ່ງນີ້ດິນທັງດິນພໍ່ຕູ້ນີ້ເບິດເທົ່ານີ້ບໍ່? ແມ່ນ ເຂົາຢູ່ເທິງນັ້ນ. ທາງນີ້ນະເບິດແລ້ວ ຝັ່ງ ທາງນີ້ໝົດແລ້ວ ທາງນີ້ ທາງນັ້ນເບື້ອງເຂົານັ້ນ. ປັນກັບເຂົາແລ້ວ. ຄ່າພັກເຮືອນພັກ. ເອີ ແຕ່ວ່າມັນດິນຢູ່ອັນແບບດິນບໍ່ງາມເນາະ. ແມ່ນ. ມັນມີຫຼາຍບ່ອນກໍຈິງ ແຕ່ວ່າມັນເປັນດິນແບບນີ້ເນາະ. ແມ່ນ. ປູກຫຍັງກໍບໍ່ງາມ. ໂອ້ ບໍ່ງາມເລີຍນີ້. ທາງເທິງແຮງກະແຕກອີກ ນັ້ນກໍເບິ່ງ ອັນນີ້ຄັນວ່າມັນຝົນນີ້ເບິ່ງ ມັນກວາດໝົດ. ອັນນີ້ມັນເປັນຂີ້ຝຸ່ນນີ້ຊື່ເດ້ເນາະ. ນີ້ຂີ້ຝຸ່ນຊື່ ແບບວ່າມີແຕ່ດິນ ເວລາຝົນມັນສອງມື້ສາມມື້ ຝົນພັດມັນກໍແບບນັ້ນແຫຼະ ເຫັນແດງໆນະ ປູກເຂົ້າມັນບໍ່ງາມນະ. ອັນນີ້ໄຄໆຢູ່ນີ້. ນີ້ລາວມາຕັດສີ ໂຕໃດມັນ ໂອ້ ມັນກໍເຮັດເປັນ ຄືນີ້ລະມານະໄດ້ລະສາມມື້ ສີ່ມື້. ແຕ່ວ່າກໍໜໍ່ໄມ້ໄຜ່ໂຕນີ້ເນາະ. ແມ່ນ ໜໍ່ໄມ້ໄລ່. ໜໍ່ໄມ້ໄລ່ບໍ່? ແມ່ນ. ແຊບຢູ່ໄດ້ກິນເວລາມັນອອກນະ. ໂດຍ. ເຮົາຕົ້ມໃສ່ຜັກ ນີ້ພໍເຮົາວ່າປູກເຂົ້າມັນບໍ່ໄດ້ນີ້ ນີ້ ຄັນມັນພັດໝົດນີ້ໄດ້. ມີແຕ່ໃສ່ກ້ວຍເດ້ນີ້ ນີ້ໄດ້ນີ້. ເປັນດິນຮ່ອນ. ແມ່ນ. ໂຕນີ້ ດິນເຂົາຖົມແຕ່ກີ້. ອັນໄມ້ໃຫຍ່ນີ້ເຮັດຖ່ານນີ້ເນາະ. ແມ່ນ ລາວຂໍແລ້ວນີ້ ຂ້ອຍກໍໃຫ້. ເຕົາຖ່ານໃຜຊັ້ນນີ້ນະ? ນັ້ນເຕົາຖ່ານເບື້ອງນັ້ນ. ຮະ? ແມ່ນ ເຕົາຖ່ານລາວຂໍມື້ນັ້ນຂ້ອຍໃຫ້. ເພາະວ່າເຮົາບໍ່ມີແນວຕັດເນາະ. ແມ່ນ. ເພິ່ນຂໍໃຫ້ເພິ່ນເນາະ. ໃຫ້ເພິ່ນ. ເພາະວ່າເຮົາເອົາໄວ້ມັນກະບໍ່ໄດ້ໃຊ້ປະໂຫຍດນະ. ແມ່ນ. ແຕ່ໂຕນີ້ ແມ່ນ ລາວຕັດມັນໄດ້. ໂຕນີ້ເຮົາຕັດໄດ້ຢູ່ໂຕນີ້. ແມ່ນ ເຮັດພື້ນໄດ້. ພື້ນໄດ້ຢູ່ ໄມ້ຂີ້ເຫຼັກເນາະ. ແມ່ນ. ເປັນດິນແບບນີ້ ອັນນີ້ນີ້ດິນຕັ້ງແຕ່ ແມ່ນ ແຕ່ກີ້ແລ້ວນີ້ ກີ້ພຸ້ນພີ່ນ້ອງ. ແມ່ນ. ເພິ່ນ ໂອ້ ລະເບີດ ກ້ອນຫີນມີແຕ່ໃຫຍ່ ເພິ່ນຢູ່ລຸ່ມນີ້ ຢູ່ເທິງນະແຮງໃຫຍ່ ນີ້. ພາມາເບິ່ງສວນລາວ. ຈະປູກປີນີ້ແຫຼະນີ້. ຈັກງາມຈັກບໍ່ງາມ. ເຂົ້າຊິໄດ້ບໍ່ໄດ້ກໍຢູ່ ໂອ້ ໃນນີ້ປີນີ້. ແມ່ນ ເນາະ ໃສ່ຢູ່ນີ້ແຫຼະ. ຈັກຊິໄດ້ຫຼືບໍ່. ເຮີ້ຍ ເຮີ້ຍ ຂຸດມັນບໍ່ໄດ້ແລ້ວ ຂຸດເອົາສຽມເຫຼັກແລ້ວຂຸດນະ. ຂຸດຂຸມຊ່ຳນີ້ ປະມານໄດ້ 200. ສຽມເຫຼັກກໍຂຸດຍາກຢູ່ເດ້ ມັນເປັນດິນ. ແມ່ນ. ດິນເພິ່ນເຮັດທາງແຕ່ກີ້ເນາະ. ແມ່ນ. ດິນບັກຂີ້ ອັນນີ້ຂົວຕົວນີ້ເຂົາເຮັດໃໝ່ນີ້. ໂດຍ. ເຂົາຫຼີກນີ້ເດ້ ບ່ອນນີ້ມັນຄອຍຫຼາຍດີ ເຂົາບໍ່ຢາກ ບ່ອນນັ້ນທຳມະດາ ທາງເກົ່າ ເຂົາມາທາງນີ້ ທາງມັນນີ້ ນີ້ ມີແຕ່ຫີນໝົດນີ້ ແມ່ນບໍ່ນະ ມີແຕ່ບ່ອນນັ້ນແຫຼະຊິປູກໄດ້. ດຽວນີ້ມີແຕ່ກ້ວຍກັບຂຸດຍາກເດ້ເນາະ. ແມ່ນ. ແຕ່ກີ້ເຂົາບໍ່ໄດ້ຖາງເລີຍນີ້ນະ. ບໍ່ ມີແຕ່ເຮົາ ບໍ່ ເຂົາຢູ່ຖາງເດີ ແບບວ່າຂອງໃຜຂອງມັນເດ້. ນັ້ນເຫັນບໍ່ ຫີນມາເລີຍເນາະ. ຫີນມາເລີຍ ເຕັມມັນໝົດນະ. ມື້ນັ້ນນີ້ລົມແຮງຊ່ຳນີ້ບໍ່? ໂອ້ ກວ່ານີ້ ກວ່າ. ໂຕນີ້ນີ້ໃຊ້ບໍ່ໄດ້ແລ້ວກ້ວຍເນາະ. ແມ່ນ. ເຮົາຕ້ອງຕັດໃໝ່ໃຫ້ມັນຂຶ້ນໃໝ່ບໍ່? ແມ່ນ ຕ້ອງຕັດໃຫ້ເພິ່ນຕັດນະ ຢ່າເພິ່ນແຫຼະ ໃຫ້ເພິ່ນຕັດເອງ. ຕັດເຫງົາເນາະ. ແມ່ນ. ເພາະວ່າໝາກມັນ ໝົດເລີຍ ໝາກ ມັນໃໝ່ໝົດເດ້ ຖືວ່າປະມານ 20 ປາຍເຄືອເນາະ. ແມ່ນ. 20 ປາຍເຄືອ. ໄອ້ນ້ອງກັນ ຄັນຜູ້ອື່ນນີ້ຕ້ອງໃສ່ເດ້. ແມ່ນ ຜູ້ອື່ນກໍຕ້ອງ ນີ້ໄອ້ນ້ອງກັນ ລາວກໍບໍ່ເວົ້າຫຍັງແລ້ວ ເຮົາບອກແລ້ວ. ເພາະວ່າມັນຈູດແລ້ວມັນລວບເນາະ. ແມ່ນ. ມັນລວບ. ເຮົາຄິດກໍມັນບໍ່ລາມຮອດພຸ້ນ ແຕ່ວ່າມັນບໍ່ກວ້າງປານໃດ. ແລ້ວ ເວລາເຮົາຈູດນະ ໂອ້ ມັນມານີ້ເປັນພູເລີຍ ເຮົາເປັນຕາສັ່ນອີ່ຫຼີ ຢ້ານ. ແຕ່ໄຟມັນເຕັ້ນໄປຮອດພຸ້ນໄດ້ຈັ່ງໃດເນາະ. ແມ່ນ ຮອດພຸ້ນ ຂ້າມໄປຝັ່ງ ປິວພຸ້ນ ປິວໄປຝັ່ງນັ້ນເລີຍ ແບບ ກໍມາພາບ່ອນຕິດເຮືອນເຮົາຈົນເປື່ອຍ ເຮົາບໍ່ຈັກເລີຍ ເອົາໝາກມັນຫຍັງ ໂອ້ ມັນຫຼົ່ນພຸ້ນແຫຼະໝາກມັນ. ຈົນຢ້ານນະ. ເຮົາບໍ່ຄິດຊ່ຳນີ້ ມັນບໍ່ໄດ້ກວ້າງ ຄືໄຟບໍ່ແຮງນະ. ອັນຕະລາຍຈູດໄຮ່ເນາະ. ໂອ້ ອັນຕະລາຍ ຢ້ານອີ່ຫຼີ. ອັນນີ້ເຕົາ ນີ້ເຮົາຂຶ້ນໝົດຂອງເຂົານະ. ຂອງເຂົາປະຕາມທາງນີ້ກໍເຮົາຂຶ້ນ. ແຕ່ເຂົາຈະປະແຖວນີ້ ເຮົາຂຶ້ນໝົດກະຕຸກກະຕັກເຂົາ. ປະມານ 20 ປາຍຄົນມາຊ່ອຍກັນ. ແມ່ນ. ໝົດເນາະ ແຕ່ວ່າໂຕກ້ວຍນີ້ແຫຼະມັນຊິນັ້ນແດ່ ຖ້າເປັນຄົນອື່ນກໍໄດ້ໃຊ້ຄືວ່ານະ. ນີ້ຍາດພີ່ນ້ອງກັນເນາະ. ປີໜ້າແຮງອຶດແລ້ວເຂົ້າປີໜ້າ. ເຮັດທາງຢູ່ພູໄຄໆແດ່. ປີກ່ອນປູກຢູ່ໃສຊະ? ປູກປີກ່ອນພຸ້ນ ຢູ່ເທິງພຸ້ນ. ແລ້ວບາດນີ້ອັນເຈົ້າປູກຫຍັງຕອນນີ້ນະ? ປູກກ້ວຍ. ປູກກ້ວຍໃຊ່ແລ້ວ. ແມ່ນ. ເຮົາໄປຢາເຂົາເນາະ. ແມ່ນ. ຖ້າວ່າຊັ້ນເຮົາປູກເຂົ້າຊີ້ມັນກໍງາມກັນເນາະ. ງາມຢູ່ພຸ້ນໄຄໆນະ ຄືຊ່ຳນີ້ຍັງໄດ້ກິນຢູ່ ເຮົາສອງປາກກັບລູກນ້ອຍເຮົາ. ດຽວນີ້ປີໜ້ານີ້ບໍ່ກິນບໍ່ໄດ້ແລ້ວ ອຶດແລ້ວປີໜ້າ. ຄັນຊ່ຳນີ້ກໍຢູ່ພູຍັງໄຄໆຢູ່ ມັນບໍ່ມີຂີ້ຫີນ ເຮົາຊັກໄດ້. ອັນນີ້ມັນເສຍຕົງທີ່ມັນມີຂີ້ຫີນເນາະ. ມັນມີແບບນີ້ແຫຼະ. ໄຟ ເຂົ້າມັນບໍ່ຂຶ້ນ ມີແຕ່ກ້ອນຫີນອັນນີ້ ນີ້ຖືກປວກນີ້ ເຮົາບໍ່ເຫັນ ເວລາມັນຝົນຕົກນະ ສອງສາມມື້ນີ້ ມັນກວາດນີ້ແບບນີ້. ຄັນຢູ່ພູນັ້ນເຮົາທາງຄືແຕ່ກີ້ນີ້ ໂອ້ຍ ຄືຊິໄດ້ຢູ່ ປີນີ້ເດີ ຍອມອຶດແລ້ວປີນີ້ ຍອມແລ້ວ. ອັນນີ້ກໍລອງເບິ່ງປີແລກເນາະ. ແມ່ນ ລອງເບິ່ງ ທົດສອບເບິ່ງກ້ວຍ. ແມ່ນ. ແລ້ວກໍອັນນ່າ ເຂົ້ານີ້ຊິໄດ້ແຕ່ຊ່ວງລ່າງໜ້ອຍໜຶ່ງ. ແມ່ນ. ແຕ່ວ່າກ້ວຍນີ້ກໍສ່ຽງຄືກັນວ່າຊິງາມຫຼືບໍ່. ແມ່ນ ສ່ຽງ. ເພາະມັນເປັນໝາກຂີ້ຫີນຫຼາຍເນາະ ເຮົາຂຸດລົງເລິກບໍ່ໄດ້ອີກເນາະ. ແມ່ນ ຂຸດຄາພຽງນີ້ໄດ້ ບ່ອນຄືພຽງນີ້ ບ່ອນຄືພຽງນີ້ແຫຼະ ມັນບໍ່ໄດ້. ໝາກຂີ້ຫີນຫຼາຍໂພດ. ແມ່ນ. ແຕ່ວ່າຝັ່ງນັ້ນບໍ່ໄດ້ມີຂີ້ຫີນປານໃດເນາະ. ເອີ ທຳມະດາຢູ່. ທຳມະດາ ມັນເປັນດິນແດງຢູ່. ທາງນີ້ລະ ໂອ້ຍ. ລົມຊິໄດ້ເນາະ. ໄປໃຫ້ມັນລົມທາງພຸ້ນ ແຕ່ມັນໄປນີ້ ໂອ້. ມັນໄປທາງນັ້ນບໍ່? ແມ່ນ ມັນໄປຂຶ້ນທາງຫ້ວຍນີ້ເລີຍ ທາງຂົວນີ້. ໂອ້ຍ ເຮົາຈົນນີ້ ເຮົາຈົນບໍ່ໄດ້ປາກເລີຍກັບເມຍເຮົາ ເມຍເຮົາຖືກະຕຸກຖືຫຍັງ ເຮົາກໍບໍ່ປາກ ມັນເປັນຊັ້ນນີ້ ຢືນບ່ອນດຽວແລ້ວເຮົາຢ້ານນີ້ ຢ້ານຖືກເຮືອນເຂົານະ. ເອີ ຢ້ານເປັນໂທດເນາະ. ແມ່ນ ໂທດແນ່ ເຮົາບໍ່ມີເງິນໃຊ້ເຂົາ ຕ້ອງໂທດ. ຕີແລ້ວໄປກໍ ແມ່ນ ຢູ່ໃນເຫດການນີ້ມັນສັ່ນຢູ່ແລ້ວ. ໂອ້ຍ ຢ້ານ. ດີແລ້ວ ອັນຍັງດີວ່າມັນປ່າມັນສຸດນີ້ພໍດີເນາະ. ແມ່ນ. ແລ້ວມັນເປັນທາງ ມັນບໍ່ສາມາດລາມໄປໄດ້. ນີ້ນະ ມັນຕົວນັ້ນ ທາງນັ້ນກໍທາງ ຊຸດຫັ້ນພໍດີເນາະ. ແຕ່ເຂົາສົງສານເຮົາບໍ່ມີແຫຼະ ເຈົ້າໜ້າທີ່ ຂ້ອຍສາຍໝົດກ້ວຍເຂົານີ້ ເຂົາກໍຮູ້ຢູ່ເຮົາ ຄືຊິເຮັດຈັ່ງໃດ ເຮົາມີຫຍັງ ແຕ່ເຂົາຢາກໄດ້ກໍໝົດ ທາງນັ້ນກໍໝົດ ແຕ່ເຮົາບອກແລ້ວເນາະ ເຂົາກໍໄປຈັກແນວເວົ້າແຫຼະ ເຮົາແຕ່ຂໍນຳເຂົາ ເຮົາບອກແລ້ວ ທີ່ເຮົາ ຜູ້ອື່ນນີ້ບໍ່ໄດ້ແຫຼະ ຖ້າເຂົາຮູ້ ເຮົາກໍເຄີຍຢູ່ນຳກັນ ຜູ້ໜຶ່ງອາໄສຜູ້ໜຶ່ງ ເຂົາບໍ່ວ່າຫຍັງດອກ. ໂດຍ. ເຮົາກໍຂອບໃຈເຂົາຢູ່ ເຮົາບໍ່ໄດ້ບໍ່ລືມບຸນຄຸນລາວດີກັນກັບນ້າສາວນີ້ ກ້ວຍທາງນັ້ນກໍໝົດ ລາວສົງສານເຮົານີ້ແຫຼະ. ໂດຍ. ລາວວ່າຈະໄດ້ນັ້ນໄດ້ນີ້ ກໍເຮົາກໍບໍ່ມີຫຍັງ ມີແຕ່ເຮົາຂອບ. ເຮົາບອກກັນເນາະ. ແມ່ນ. ຄັນເຮົາບໍ່ໄດ້ຂອບປານນັ້ນກໍບໍ່ມ່ວນ ມ່ວນໃຈ. ມີແຕ່ວ່າຫາຕັດໄມ້ພວກນີ້ ແມ່ນ ເນາະ. ຕັດກ່ອນ ເຮົາຈະຂຸດຂຸມ. ປະມານມື້ ເດືອນໃດຊິປູກກ້ວຍ? ໂອ້ຍ ປະມານສອງສາມມື້ນີ້ແຫຼະ ຄັນແລ້ວເຮົາຈະເບິ່ງກ່ອນ ໃຫ້ຖາມເມຍເຮົາກ່ອນ ຈະຊື້ນ້ຳມັນ ຈະຕັດຫຍ້າກ່ອນຫຼືບໍ່ ເຮົາຈະໃຫ້ຮື້ຕົວນີ້ກ່ອນ ແລ້ວຮື້ນະ ເຮົາຈະຂຸດເລີຍສອງສາມມື້ນີ້ ຂຸດຕອນເຊົ້າກັບຕອນແລງ ຊ່ຳນີ້ແຫຼະຂຸດ. ກາງເວັນແລ້ວບໍ່ໄດ້ ຂຸດແລ້ວສະບາຍ ຄັນມັນເຫື່ອອອກແລ້ວ ອາບຢູ່ໃນຫ້ວຍເລີຍ. ນ້ຳໄຫຼເລີຍເນາະ. ແມ່ນ. ນ້ຳມາແຕ່ຫ້ວຍ ໄຫຼລົງເລີຍ. ຂຸດປະມານວ່າ 200 ນະ 200 ຂຸມ. ແມ່ນ. ປະມານ 200 ຂຸມ ແຕ່ວ່າໄມ້ໃຫຍ່ນີ້ແມ່ນໃຫ້ເພິ່ນເຮັດຖ່ານເນາະ. ແມ່ນ. ຊິຕັດເອົາເອງຕົວນີ້ເນາະ. ຕັດເອົາ ໃສ່ພ້າຕັດເອົາ ຈັກເຮົາບໍ່ມີ ຢາກເຂົາແລ້ວ ເຂົາຈະໄດ້ ເຂົາຕັດເອງ. ໂອ້ ໂຕໄມ້ໃຫຍ່ນີ້ເພິ່ນເຮັດຖ່ານ ໂອ້ ງາມເດ້. ໂອ້ ງາມເລີຍ. ໄປຂາຍໄດ້ເງິນຫຼາຍຢູ່ໄດ໋. ແມ່ນ. ຖ່ານດຽວນີ້ກໍແພງນະ ສອບໜຶ່ງ 40 50 ພັນເລີຍເດ້. ກົກໜຶ່ງລະດັບສາມສີ່ເປົາເລີຍເນາະ. ມັນໃຫຍ່. ໂອ້ ໄດ້ຫຼາຍເປົາເຕີບເດ້ ເບິດນີ້ແຖວນີ້. ແມ່ນ. ໄມ້ໃຫຍ່ ໄມ້ໃຫຍ່. ມີແຕ່ເຮົານີ້ແຫຼະຍັງໄມ້ ແຖວອື່ນມັນບໍ່ມີແລ້ວ ໄມ້ສ່ຳນີ້ນະ ມັນບໍ່ມີ. ເລີ່ມເບິດແລ້ວບາດນີ້ເນາະ ທາງເບິດແລ້ວເດ້. ໂອ້ຍ ເຮົາດີໃຈເລີຍ ມັນໄໝ້ວານຊືນນີ້ ແຕ່ເຮົານອນບໍ່ຫຼັບເລີຍ ຍັງບໍ່ໄດ້ຈູດນີ້. ຢ້ານໄຟເດ້ ຢ້ານຖືກຂອງເຂົາ. ເຮົາດີໃຈແຮງວານຊືນນີ້ເອີຍ ສ່ຳນີ້ຍັງບໍ່ຖອຍໄດ້ໄຟເດ້. ຈູດຊ່ວງຈັກໂມງ? ຫວ່າງ 12 ໂມງ 1 ໂມງ 2 ໂມງຍັງບໍ່ຖອຍ ປະມານ 2 ໂມງ 3 ໂມງຍັງມັນຖອຍແຫຼະ. ເບິ່ງມັນໄປນີ້ ເປັນພູຢູ່ເບິ່ງ ຊິໜ້າອາຍເດ້ ໝົດເລີຍນີ້ ມັນໄປນີ້ເອີຍ ເຮົາຈົນ ນີ້ໆໆ ອຸ້ຍ ເມຍເຮົາຖືນ້ຳກໍເຮົາບໍ່ປາກເລີຍ ເຮົາຢ້ານໄຟ. ຢ້ານມັນໄປ. ແມ່ນ ເນາະ ຢ້ານໄປ. ກໍຍັງ ຍັງໂຊກດີແຕ່ວ່າແຖວນີ້ບໍ່ມີເຮືອນເນາະ. ແມ່ນ. ແຖວນີ້ ຄັນເຮືອນນີ້ໝົດເລີຍ. ບໍ່ມີເຮືອນ ເພາະວ່ານີ້ມັນຊິໃກ້ທາງນີ້ເດ້ເນາະ. ຖ້າເຮືອນຢູ່ພຸ້ນມັນກໍບໍ່ຢ້ານປານໃດເນາະ. ແມ່ນ. ມັນກໍຄືອັນນ່າໃກ້ທາງ ໃກ້ທາງເດ້. ອັນນີ້ເປັນທີ່ຂອງພໍ່ຕູ້ ຝັ່ງນີ້ສຸດຕົວນີ້ເນາະ. ແມ່ນ. ອັນວ່າອັນໂຕອັນໃໝ່ອັນນັ້ນໄດ້ແມ່ນບໍ່? ແມ່ນຕົວນັ້ນບໍ່? ບໍ່ ຕົວໜ້າຝັ່ງນະ ຝັ່ງຫ້ວຍ. ອັນນັ້ນບໍ່? ມັນລາມຊື່ໆ ອັນນັ້ນນະ. ບໍ່ແມ່ນດິນພໍ່ຕູ້ບໍ່? ເອີ ທາງຂ້ອຍຢູ່ນີ້ດິນພໍ່ຕູ້ຝັ່ງນະ ພາກທາງນັ້ນດິນຂອງເຂົາ. ມີແຕ່ຂ້ອຍ ອັນຂ້ອຍຊີ້ເນາະ. ແມ່ນ ແຕ່ເຮົາຍັງປູກ ໄດ້ດອກຕົວນັ້ນ. ໄດ້ຢູ່. ແມ່ນ. ໃຜໃຊ້ຊິປູກ? ເອົາ ຄັນນີ້ແລ້ວເຮົາຈະປູກລອງເບິ່ງຕົວນັ້ນແຫຼະ ຄັນກໍໃບເຮົາຈະປູກດີເດ້ ປູກປະຫັ້ນແຫຼະ ປູກກ້ວຍ ພໍໄດ້ຂາຍຢູ່. ຕົວນັ້ນຄືຊິບໍ່ເປັນ ບໍ່ເຫັນ ເຂົາດິນເຂົາຖົມໃໝ່ ງ່າຍຢູ່ຂຸດ ອັນນີ້ແຫຼະມັນແຂງດີ ກວ່າ 30-40 ປີນີ້ ກວ່າ 40-50 ປີແລ້ວນີ້. ເອົາ ຕົວນັ້ນໄຄໆແດ່ ຕົວນັ້ນ. ແຕ່ວ່າ ນີ້ເບິ່ງນີ້ ໂອ້ ນີ້ ຂຸດບໍ່ໄດ້ບ່ອນນີ້. ດິນ ຄັນວ່າບໍ່ແມ່ນດິນອັນ ດິນດານເນາະ ເປັນດິນ ແມ່ນ ນັ້ນເນາະ. ນີ້ ແຄມທາງເດ້ນີ້ ແຄມທາງນີ້. ແມ່ນນີ້ ເພິ່ນລ້ຽງໄວ້ ເພິ່ນກໍ່ເດ້ ທາງນີ້ນະ ເພາະວ່າມັນເປັນກໍ່ເປັນແຖບເປັນແຖບເດ້ເນາະ. ແມ່ນ. ໂອ້ ກໍທົນທານເນາະ ທາງຕະກີ້ເນາະ ທາງແຕ່ສະໄໝສົງຄາມ. ດູຫາເກືອບຕົກກີ້ນີ້. ພຸ້ນບ່ອນນັ້ນ ບ່ອນມາພຸ້ນເຂົາຫຼິ້ນນະ ເຮົາວ່າເມຍເຮົາເບິ່ງນີ້ກໍ ເມຍເຮົາໄປຮືໄຮ່ພຸ້ນ ຢູ່ລຸ່ມພຸ້ນ ລູກເຮົາສອງຄົນກໍຫຼິ້ນບ່ອນນີ້. ໂອ້ ເຮົາພໍດີມາແຕ່ໂຮງງານໄປຊັກໂທລະສັບ ໂອ້ ເວົ້າ ເອີ ເບິ່ງນຳ ໄປຊີ້ກັບປາໄກ່ນະ ເຂົາຫຼິ້ນກັນຢູ່ໃນລຸ່ມ ເກືອບຢູ່ນີ້. ໂອ້ຍ. ໄປເມືອ. ອອກທາງນີ້ເລີຍເນາະ. ໂດຍ ຂຸມຫຍັງຊານີ້ນະ? ຂຸມເຂົາຂຸດເຫຼັກຕະກີ້. ຮະ? ຂຸມເຂົາຢາມເຫຼັກຕະກີ້. ຢາມເຫຼັກຫຍັງນະ? ແມ່ນ ເຫຼັກຂາຍນະ. ເຫຼັກສະໄໝສົງຄາມພຸ້ນ? ແມ່ນ. ວ່າມັນມີເຫຼັກຖົມຢູ່ເນາະ. ໂອ້ ເຫຼັກຖົມຫຼາຍ ເຫຼັກນີ້. ເຫຼັກໂຍມເຂົາຂຸດນີ້. ງາມເບິ່ງທາງເນາະ ນີ້ຍ່າງເລາະສວນເອົາ. ເຮົາກວາດແລ້ວນີ້ ກວາດຍັງບໍ່ແພ້ມັນນີ້. ເອີ ອັນນີ້ຄືເຮົາເຮັດກວາດໄວ້ແລ້ວເນາະ. ແມ່ນ ເຮົາກວາດ ເຮົາໃສ່ຈັກເອົາ ນີ້ເຮົາກວາດໝົດນີ້. ເຫັນບໍ່ ກວາດເດີ ໂອ້ ມັນໄປ. ໄປ ອອກທາງນີ້. ໄດ້ແລ້ວບໍ່ນີ້ບໍ່? ກໍໜໍ່ໄມ້ໄລ່ບໍ່ນີ້ເນາະ. ແມ່ນ. ຊຸດນີ້ ອັນນີ້ມອດເອົາບໍ່ ຫຼືວ່າມັນມອດເອງ? ອັນນີ້ເຮົາແຫຼະມອດ ໃຫ້ມັນມອດ. ເອົານ້ຳບໍ່? ມັນມາໃຫ້ລາມຢູ່ນີ້ ລາມນີ້ເວນເດີ. ບໍ່ແຮງເນາະ. ແມ່ນ. ຈູດເພື່ອຊິປູກກ້ວຍ. ຍ່າງເລາະເບິ່ງສວນລາວ ກຳລັງເລີ່ມຈູດຊື່ໆນັ້ນ ເປັນເອີດເຕີດບາດນີ້. ປູກກ້ວຍ ປູກເຂົ້າໄດ້ໜ້ອຍດຽວ. ທໍ່ນ້ຳປະປາ. ແມ່ນ ເກັບທໍ່ຢາງເປື່ອຍແລ້ວລະ. ໂອ້ ທໍ່ຢາງມັນໄປເຖິງ ມັນເປັນທໍ່ເຫຼັກ. ເຂົາເຮັດເພື່ອກັນເນາະ. ທໍ່ເຫຼັກ ແຕ່ວ່າກໍມີທໍ່ຢາງນຳເນາະ. ທໍ່ຢາງບ່ອນນັ້ນ ທໍ່ຢາງບ່ອນຄົວນີ້ເຂົາໃສ່ເຫຼັກ. ແຖວນີ້ໃສ່ເຫຼັກເນາະ. ແມ່ນ. ໜໍ່ໄມ້ນີ້ມາແລ້ວນີ້ ປ້າ ຫວານອ່ອງເນາະ. ໝ່ອງນີ້ຈົນໝົດ ແຫ້ວໝົດເລີຍ. ໝ່ອງສວນລາຈົນໝົດເລີຍນະ ບໍ່ມີເດ້ ໄດ້ກົກໜຶ່ງສອງກົກ. ໝົດເລີຍເນາະ ເກືອບ ໝົດເລີຍ ຍັງແຕ່ກົກດຽວນີ້ແຫຼະ. ນີ້ຍັງແຕ່ກົກຕົວນີ້. ເກືອບເບິດສວນເລີຍ. ແມ່ນ. ບໍ່ ຄຳກ້ວຍຍັງບໍ່ເປັນໝາກໃຄຢູ່ເນາະ. ແມ່ນ. ກ້ວຍເປັນໝາກ ກ້ວຍເປັນໝາກ ແບບອັນນ່າ ຕັດຖິ້ມເລີຍແຫຼະ ຖິ້ມໂຊກດີເປັນຂອງພີ່ນ້ອງຕົວເອງເນາະ. ແມ່ນ. ຊັ້ນ ອ້າຍ ເອົາ ມັນກົກໝາກພ້າວພາກນັ້ນ ມັນ ລົມມັນປິວໄປຕົກ ປິວຮອດພຸ້ນ. ເອີ ໂອ້ຍ ບໍ່ຈັກເລີຍ ບໍ່ຈັກເລີຍ ກິນເດືອນມັນໄໝ້ແລ້ວ. ໂດຍ. ກົກໝາກພ້າວດິບກໍຍັງ ມັນໄໝ້ ຍັງມັນຫຼົ່ນໝົດເລີຍນະ. ໃບມັນນະ. ໂດຍ ມັນຕົກໃສ່ໃບມັນເລີຍເນາະ. ແມ່ນ ແສງມັນກໍໝົດເລີຍນະ. ໂດຍ. ເຮົາກໍເປັນຕາຢ້ານຢູ່. ມື້ນັ້ນລົດແບບນີ້ ໂອ້ຍ ໃຫ້ຈອດບ່ອນອື່ນກ່ອນລະ ບໍ່ໃຫ້ຈອດແຫຼະ. ຈອດຊິຢ້ຳຕົກໃສ່ເນາະ. ໂອ້. ໄປຊັ້ນເນາະ. ແຕ່ອັນນ່າ ໄປພຸ້ນກ່ອນບາດນີ້. ໂດຍ ເລາະເບິ່ງໃຫ້ລາວຊິກ້ວຍ ພີ່ນ້ອງເອີຍເນາະ. ຂອບໃຈເດີ. ໂດຍ ໂດຍ ໂອເຄ ເນາະ. ດີມີແຮງ. ຈັ່ງໃດທາງນີ້ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໂອ້ ເພິ່ນຕໍ່ນ້ຳປະປານີ້ໄປພຸ້ນກ່ອນເນາະ. ໂດຍ. ໄປ ດຽວຈັ່ງໃດກັນຊິເຂົ້າໄປເບິ່ງທາງເຮືອນນັ້ນກ່ອນ ພີ່ນ້ອງເນາະ. ໄປ ສຳລັບຄລິບນີ້ລຳລາແລ້ວ ລົມມາ ຄືວ່າເຢັນໆແດ່ ພີ່ນ້ອງເນາະ. ໄປ ພີ່ນ້ອງ ໄປແລ້ວ ສະບາຍດີ.